ມັນກະເຂົ້າກັນແລ້ວແຫຼະເນາະພີ່ນ້ອງເນາະ. ແກງເຫັດໃສ່ກັບໜໍ່ໄມ້ເນາະ ເອົາໜໍ່ໄມ້ລະມາແກງໃສ່ເຫັດ. ໂອ້ ຫຼາຍພີ່ນ້ອງ ໂອ້ຍ ເປັນຕາສະອອນ. ມາ ມາ ມາເກັບນຳກັນພີ່ນ້ອງ. ໂອ້ ນີ້ລະ ເພິ່ນວ່າຄົນດວງດີອີກລະມື້ນີ້ນະ ຄົນດວງດີ ໄປຂີ້ກະພໍ້ເຫັດ ດວງດີອີກແລ້ວມື້ນີ້ນະ. ຂະຫຍ້ອນບໍ່ມາຢ້ຽມເບິ່ງພີ່ນ້ອງເອີຍ ຂະຫຍ້ອນ ຂະຫຍ້ອນ. ປາດຕີນມັນອອກກ່ອນເນາະ ພູດໄມ່ສຸພາບ ຕັດເທົ້າມັນອອກ. ໂອ້ ເລືອກເອົາດອກໃຫຍ່ໆກ່ອນ ດອກນ້ອຍເອົາໄວ້ມື້ໜ້າ ໄວ້ມື້ແລງ ມື້ແລງຈຶ່ງເກັບມັນ ດອກນ້ອຍນະ. ເລືອກເອົາແຕ່ດອກໃຫຍ່ໆກ່ອນພີ່ນ້ອງ. ພໍດີແກງເລີຍນີ້ ພໍດີແກງເລີ